ສະບາຍດີ, 1 ນາທີກັບຈອກນ້ອຍ EP ນີ້ກໍຢູ່ທີ່ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ເພາະເຮົາມີນັດສຳພາດຮອງຫົວໜ້າພະແນກ ກ່ຽວກັບມາດຕະການການສືບຕໍ່ຄວບຄຸມລາຄາສິນຄ້າ ແລະ ຮັກສາສະຖຽນລະພາບເສດຖະກິດພາຍໃນແຂວງ, ເຊິ່ງທ່ານໃຫ້ສຳພາດວ່າ ພະແນກຈະມີການສືບຕໍ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາຕະຫຼາດ ແລະ ຕິດຕາມສະຖານະການລາຄາສິນຄ້າຢ່າງໃກ້ຊິດ, ໂດຍສະເພາະສິນຄ້າຈຳເປັນເຊັ່ນ ເຂົ້າ, ນ້ຳມັນ, ຊີ້ນ ແລະ ສິນຄ້າອຸປະໂພກບໍລິໂພກອື່ນໆ. ພ້ອມກັນນີ້ກໍຈະເພີ່ມທະວີການເຜີຍແຜ່ຂໍ້ມູນຂ່າວສານລາຄາສິນຄ້າໃຫ້ປະຊາຊົນໄດ້ຮັບຮູ້ຢ່າງທັນເວລາ ແລະ ດຳເນີນມາດຕະການທາງກົດໝາຍຢ່າງເຂັ້ມງວດຕໍ່ຜູ້ສວຍໂອກາດຂຶ້ນລາຄາເກີນຄວນ. ເຊິ່ງທ່ານໄດ້ກ່າວອີກວ່າ ການຄວບຄຸມລາຄາສິນຄ້າຢູ່ໃນກອບທີ່ເໝາະສົມ ຈະຊ່ວຍໃຫ້ສ້າງຄວາມໝັ້ນໃຈໃຫ້ຕະຫຼາດ ແລະ ປະຊາຊົນ, ອັນເປັນປັດໄຈສຳຄັນໃນການຮັກສາສະຖຽນລະພາບເສດຖະກິດຂອງແຂວງຈຳປາສັກໃຫ້ເຕີບໂຕຢ່າງຍືນຍົງນັ້ນເອງ.